ສະບາຍດີພີ່ນ້ອງ, ມື້ນີ້ເປັນພາບບັນຍາກາດ ຂ້າພະເຈົ້າໄດ້ມາຖ່າຍວິດີໂອ ຫຼືວ່າຖ່າຍພາບໃຫ້ພີ່ນ້ອງເຫັນ ບົນຕະຫຼາດບ້ານຫ້ວຍກອງເນາະ ທີ່ພີ່ນ້ອງຄົນລາວມາທຳງານຢູ່ນີ້ນະ ຫຼືວ່າຄົນຕ່າງປະເທດກໍດີນະ ມາທຳງານຢູ່ນີ້ ເພິ່ນກໍມາຊື້ເຄື່ອງໃຊ້ຂອງສອຍຢູ່ຕະຫຼາດຫ້ວຍກອງນີ້ນະພີ່ນ້ອງ. ຕະຫຼາດບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົາ ແຕ່ວ່າເປັນຕະຫຼາດກໍບໍ່ໃຫຍ່ດອກພີ່ນ້ອງ ຕະຫຼາດນ້ອຍ ແຕ່ວ່າມີເຄື່ອງຂາຍທຳມະຊາດແດ່ ແລ້ວກໍປະຊາຊົນນະ ເອົາເຄື່ອງພື້ນບ້ານມາຂາຍ ແລ້ວກໍຈຳນວນໜຶ່ງກໍຄົນຕ່າງປະເທດມາຂາຍເຂົ້າຈີ່ຫຍັງນີ້ແຫຼະພີ່ນ້ອງ. ມາລົງທຶນກໍຫຼາຍເດ້ພີ່ນ້ອງ ພີ່ນ້ອງເດີ ໃຫ້ພີ່ນ້ອງຄ່ອຍເຫັນໄປນຳກັນ. ອັນນີ້ຕະຫຼາດບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົາ. ຢູ່ທາງໃນກໍມີຮ້ານຫຼາຍເດ້ພີ່ນ້ອງ ຮ້ານຂາຍເຄື່ອງຍ່ອຍ ຂາຍຫຼາກຫຼາຍພີ່ນ້ອງ. ແຕ່ວ່າຊ່ວງນີ້ ແຕ່ວ່າຊ່ວງນີ້ກໍຈຳນວນໜຶ່ງກໍພີ່ນ້ອງເຂົາມາຊື້ເຄື່ອງ ເຂົາກໍກັບບ້ານຫຼາຍເນາະ ພີ່ນ້ອງເນາະ. ໄປຫານາງຫັດສະດີນຳຊຸດນີ້ບໍ່ ຄ່ອຍເບິ່ງໄປນຳກັນເດີພີ່ນ້ອງເດີ. ອັນນີ້ຄືຫຍັງເດ້ ຢາເນາະ ຢາ ຢາ ເປັນຢາຕັບບໍ່? ອັນນີ້ເປັນຢາພື້ນບ້ານເນາະ ເນາະ ຢາ ອັນນີ້ແມ່ນຢາ ອັນນີ້ແມ່ນຢາເວີເນາະ. ຢາເວີ ຢາ ແຕ່ກີ້ຂ້ອຍກໍເຄີຍສູບກັນ ສູບເອົານ້ຳຫອມ ເປັນຢາກາງ ຢາເວີກາງ. ອັນນີ້ແມ່ນຢາພື້ນບ້ານເຮົາເນາະ ຢາອັນນັ້ນ ປະຊາຊົນເຂົາປູກຫັ້ນນະ ນີ້ເນາະ ຢານີ້ ຢາເຂົາສູບໃສ່ກະບັງເນາະ ກະບັງ. ອັນນີ້ເຂົາກັນ ໂອ້ ໃບຕອງນີ້ກໍໄດ້ ໂອ້ຍ ຄັນ ສູດພື້ນບ້ານເຮົາ ແມ່ນໆ ສະບາຍກວ່າ. ໄປໃສກໍເອົາໃບຕອງໄປ ບໍ່ເອົາໃບຕອງກໍໄດ້ ແຊບ ແມ່ນໆ ເດັດເອົາແຕ່ແຄມ ແຕ່ວ່າຄັນເຮົາເອົາເມຍທີ່ແຖວນີ້ກໍສະບາຍເດ້ ເພາະວ່າບໍ່ໄດ້ຊື້ຢາຊອງນະ ຊື້ແຕ່ຢາພັນ ສະບາຍ. ກໍຍັງໄດ້ຊື້ຄືກັນ ຄັນບໍ່ປູກເນາະ ແມ່ນບໍ່? ແຕ່ວ່າປູກເອງ ໂອ້ ສະບາຍເຕີບ. ແມ່ນໆ ໂອ້ ຊອຍເອງ ກໍຫອມຕ່າງກັນເລີຍເນາະ. ບໍ່ສະບາຍເດ້ ສູບຢາ ຄັນບໍ່ສູບຢາສະບາຍ. ແບບອັນນັ້ນ ຢາກໄດ້ຕົວແນວພື້ນບ້ານ ຫຼືວ່າຢາກໄດ້ແນວ ຈັກປານໃດບໍ່ຍິ້ມບໍ່. ດຽວໄປຖາມນ້າສາວກ່ອນ ເພິ່ນນັ່ງຢູ່ທາງນອກ ເພິ່ນຈະເອົາຢາແບບໃດນະ. ເພິ່ນຢາກໄດ້ ໂດຍ ມີຢາຫຼາຍຊະນິດເນາະ. ໂດຍ ດຽວໄປຖາມເພິ່ນກ່ອນ ໂດຍ. ຢາກໄດ້ຢາຕັບ ໂດຍ ຄ່ອຍເບິ່ງປັນກັນພີ່ນ້ອງເດີ. ອັນນີ້ຄືໝາກໄມ້ ເພິ່ນຂາຍຫຼາຍແນວເລີຍ. ນາງພຸດສະດີ ນາງຫັດສະດີ ເພິ່ນກໍມາເລາະຊື້ເຄື່ອງເດີພີ່ນ້ອງເດີ. ໄປເບິ່ງໄປນຳກັນ ພາບບັນຍາກາດຕະຫຼາດບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົາ. ຢາກາເຟນະ ເຈົ້າມີນ້ຳຕົ້ມຢູ່ບໍ່? ນ້ຳຮ້ອນຢູ່ບໍ່? ກາເຟບໍ່? ເຈົ້າ ເຈົ້າມີນ້ຳຮ້ອນຢູ່ບໍ່? ບໍ່ມີເນາະ. ກາເຟໄທຈະຂາຍຊອງຈັ່ງໃດ? ຮະ? ກາເຟໄທຈະຂາຍຊອງຈັ່ງໃດ? ເຈົ້າ ເຈົ້າ. ອັນນີ້ຄືພີ່ນ້ອງຄົນຫວຽດ ລາວ ເພິ່ນມາຂາຍເຄື່ອງເນາະ. ຂາຍຊອງເທົ່າໃດເນາະ ກາເຟນີ້? ຂ້າພະເຈົ້າຊ່ວງນີ້ກຳລັງຊິຊື້ກາເຟ ກາເຟ ຕ່າງປະເທດແດ່ ກາເຟລາວແດ່ນະ ກິນປົນກັນ. ເອົາ ອັນໜຶ່ງ 5000 ອັນໜຶ່ງ 5000 ບັດໂຕນີ້ເດ້ ຊອງເທົ່າໃດ? 5000 5000 ອີກ ເອົາສອງຊອງເດີ. ດຽວເອົາກາເຟທີ່ຂ້າພະເຈົ້າມັກ. ອ່ະ ສອງຊອງ ສອງຊອງ 10 ເນາະ 60 10,000 ເນາະ. ອ່ະ ຂໍເບິ່ງພາບບັນຍາກາດນຳກັນເດີພີ່ນ້ອງເດີ. ອ່ະ ຂອບໃຈຫຼາຍ. ເຈົ້າ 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 ຂອບໃຈ ຂອບໃຈ. Cái này chỉ có giấy 70 mét. ຢູ່ຕະຫຼາດຫ້ວຍກອງສ່ວນຫຼາຍເປັນຄົນຕ່າງປະເທດພີ່ນ້ອງ ມາລົງທຶນຢູ່ນີ້ນະ ເປັນພີ່ນ້ອງຄົນຈີນແດ່ ພີ່ນ້ອງຄົນຫວຽດແດ່ນະ ຈຳນວນໜຶ່ງກໍພີ່ນ້ອງຄົນລາວພີ່ນ້ອງ. ຈະໄດ້ເຫັນແລ້ວບໍ່? ລາວອອກມາແລ້ວເດ້ ລາວໂທມາມື້ໜຶ່ງເດ້. ເດ້ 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 ນີ້ລາວອອກມາແລ້ວ. ນັ້ນຄືແມ່ວອນ ເປັນຄົນໄທ. ນະເນາະ ພີ່ນ້ອງເນາະ ເປັນພາບບັນຍາກາດເລັກໆນ້ອຍໆ. ອັນນີ້ຄືພາບບັນຍາກາດຕະຫຼາດຫ້ວຍກອງເດີພີ່ນ້ອງເດີ ເມືອງປາກຊ່ອງ ແຂວງຈຳປາສັກເຮົາ ໃຫ້ພີ່ນ້ອງຄອຍເບິ່ງໄປນຳກັນ ເພາະວ່າເກັບພາບເລັກໆນ້ອຍໆເນາະ ພີ່ນ້ອງເນາະ. ຂໍຂອບອົກຂອບໃຈເດີພີ່ນ້ອງ ສິ້ນສຸດລົງພຽງເທົ່ານີ້ເນາະ ພີ່ນ້ອງເນາະ. ຂອບໃຈພີ່ນ້ອງ ສະບາຍດີ ຂອບໃຈຫຼາຍພີ່ນ້ອງ.